ຍົມມະທູດໄດ້ມານຳເອົາຕາທອງໄປພິພາກສາ ໄປລົງໂທດຕາມວິບາກກຳທີ່ໄດ້ເຮັດໄວ້ພີ່ນ້ອງ. ເລື່ອງລາວນີ້ເກີດຂຶ້ນຈິງເນາະ ແລະກະເກີດມາໄດ້ດົນເຕີບແລ້ວພີ່ນ້ອງ ທີ່ບ້ານບ່າວທອງລອນເອງເນາະພີ່ນ້ອງເນາະ. ເລື່ອງນີ້ຫຼອນພໍສົມຄວນພີ່ນ້ອງ ເປັນຕຳນານເລື່ອງເລົ່າ ແລະກະເປັນຄວາມຈິງ ເລົ່າຈາກເລື່ອງຈິງເນາະພີ່ນ້ອງ. ແລະໄປຕິດຕາມຊົມນຳກັນເລີຍ ເລື່ອງຫຼອນໆ ຕາທອງຖືກຍົມມະທູດນຳໂຕໄປເນາະພີ່ນ້ອງ. ກາບສະບາຍດີພໍ່ແມ່ພີ່ນ້ອງ ພົບກັບບ່າວທອງລອນ ເລົ່າເລື່ອງຫຼອນໆ ເລື່ອງຕຳນານ ເລື່ອງลี้ລັບ. ເລື່ອງນີ້ເປັນເລື່ອງຂອງຕາທອງເນາະ ທີ່ເກີດຂຶ້ນຈິງຢູ່ບ້ານຫາງໂລງ ເມືອງໂຂງ ແຂວງຈຳປາສັກພີ່ນ້ອງ. ເລື່ອງນີ້ນີ້ເກີດຂຶ້ນມາດົນແລ້ວ ຕັ້ງແຕ່ບ່າວທອງລອນຍັງເປັນເດັກນ້ອຍໆເນາະ ຕັ້ງແຕ່ບ່າວທອງລອນນີ້ອາຍຸໄດ້ປະມານ 3-4 ປີເນາະ. ປີນັ້ນຫັ້ນນ້ຳຖ້ວມພີ່ນ້ອງ ນ້ຳຖ້ວມຫາງໂລງ ແລະຫຼາຍໆບ່ອນກະຖ້ວມຄືກັນພີ່ນ້ອງ. ມັນເປັນເກາະເປັນລອນເນາະພີ່ນ້ອງ ແຕ່ວ່າບ່ອນໃດນູນ ບ່ອນໃດສູງ ມັນກະບໍ່ຖ້ວມ ມັນຊິຖ້ວມເປັນຈຸດເປັນບ່ອນໄປ ບາງບ້ານກະຖ້ວມ ບາງບ້ານກະບໍ່ຖ້ວມຊີ້ນະ. ແຕ່ວ່າໂດຍທົ່ວໄປແລ້ວແມ່ນຖ້ວມເນາະ ຖ້ວມຫຼາຍ ຖ້ວມຫຼາຍແຮງ ຜົນລະບາກລາກໄມ້ ຜົນລະປູກ ໂດຍສະເພາະແມ່ນເຂົ້ານີ້ຖ້ວມພີ່ນ້ອງ ຖ້ວມໄຮ່ຖ້ວມນາ ເຂົາເຈົ້າຈົນບໍ່ໄດ້ກິນເຂົ້າກິນນ້ຳພີ່ນ້ອງເອີຍ. ເພາະວ່າເຂົ້າມັນກຳລັງສຸກ ເຂົ້າກຳລັງມານເນາະພີ່ນ້ອງເນາະ ກຳລັງໃສ່ລູກນະ ກຳລັງມານ ກຳລັງຊິຖອກຮວງ ແຕ່ວ່າຖືກນ້ຳຖ້ວມຈົນເນົ່າຈົນເປື່ອຍເບິດ ເພາະວ່າຖ້ວມດົນເນາະ ຖ້ວມເປັນເວລາຫຼາຍວັນຫຼາຍເດືອນເນາະ. ເລື່ອງລາວນີ້ເປັນເລື່ອງລາວຂອງຕາທອງເນາະ. ຕາທອງນີ້ຊິເວົ້າແລ້ວຫັ້ນ ຕາມເລື່ອງເລົ່າເນາະ ອີ່ພໍ່ອີ່ແມ່ຫຼາຍຄົນໃນບ້ານທີ່ເພິ່ນເວົ້າໃຫ້ຟັງເນາະ ບ່າວລອນໃຫຍ່ມາກະບ່າວລອນຈຳຄວາມໄດ້ ມີແມ່ ແລ້ວກະມີພໍ່ເຖົ້າຕານາຍ ແລະກະຊາວບ້ານຫຼາຍຄົນກະເວົ້າເນາະ ແລະກະມັນກະເປັນຄືເລື່ອງຈິງເນາະ ເປັນເລື່ອງຈິງທີ່ເກີດຂຶ້ນຈິງເນາະ. ກະຕາທອງນີ້ ລາວຢູ່ບ້ານຫາງໂລງຄືກັນ ແຕ່ວ່າເປັນເບື້ອງຕາເວັນຕົກ ເປັນບ້ານຕາເວັນຕົກ ກະຄືລອນມັນເປັນເກາະໜຶ່ງ ໃນກາງລອນນີ້ ຫຼືວ່າກາງເກາະນີ້ ມັນຊິເປັນໄຮ່ນາ ເປັນປ່າເຂົາດຳເນົາ ສອງຟາກຝັ່ງແມ່ນ້ຳຂອງນີ້ ຈະເປັນບ່ອນທີ່ປຸກເຮືອນຊານ ສ້າງບ້ານແປງເມືອງຂອງຊາວບ້ານເກາະບ້ານລອນເນາະ. ທຸກໆລອນນີ້ກະສ່ວນໃຫຍ່ຈະເປັນຈັ່ງຊັ້ນ ແຕ່ວ່າປຸກຢູ່ກາງທົ່ງນາ ປຸກຢູ່ກາງເກາະກາງລອນກະມີເຊັ່ນດຽວກັນ ແຕ່ວ່າບໍ່ຄ່ອຍຫຼາຍ ສ່ວນໃຫຍ່ແລ້ວຈະປຸກເຮືອນຢູ່ລຽບຕາມຕາຝັ່ງຂອງ ລຽບແຄມນ້ຳເນາະ. ສະນັ້ນແລ້ວ ລອນແຕ່ລະລອນນີ້ ມັນຈະມີບ້ານນີ້ຢູ່ແຄມຟາກນ້ຳສອງຝັ່ງ ແຕ່ວ່າຢູ່ທາງກາງລອນມັນຈະເປັນໄຮ່ນາ ເປັນປ່າຊ້າ ເປັນປ່າເຂົາດຳເນົາ ແຕ່ວ່າມັນກະບໍ່ໃຫຍ່ເນາະ ມັນກະເປັນປ່າຢູ່ໃນລະດັບໜຶ່ງນີ້ນະ ປ່າໄຜ່ ປ່າໄມ້ເລັກໆນ້ອຍໆນະພີ່ນ້ອງ ເປັນປ່າດົງດິບຈັ່ງຊີ້ນະພີ່ນ້ອງ. ກະຄືບ້ານບ່າວທອງລອນຢູ່ຕາຂ້າງຕາເວັນອອກເນາະ ບ້ານບ່າວທອງລອນນີ້ແມ່ນຢູ່ຂ້າງຕາເວັນອອກ ແຕ່ວ່າບ້ານບ່າວທອງ ຫຼືວ່າຕາທອງນີ້ແມ່ນຢູ່ຂ້າງຕາເວັນຕົກເນາະ ໃກ້ໆໄປທາງກຳປູເຈຍເນາະ ເພາະວ່າມັນຄົນລະຟາກນ້ຳກັບກຳປູເຈຍ ນີ້ຝັ່ງລາວ ນີ້ຝັ່ງກຳປູເຈຍ ມັນຈະມີແມ່ນ້ຳຂອງຂັ້ນໄວ້. ບ້ານຕາທອງແມ່ນຢູ່ເບື້ອງຂ້າງນັ້ນເນາະ ຂ້າງຕາເວັນຕົກ ບ້ານຕາທອງ ທີ່ເຮົາຈະໄດ້ເວົ້າເລື່ອງລາວຂອງລາວນີ້ເນາະ. ສ່ວນໃຫຍ່ແລ້ວກະທຳມາຫາກິນອາຊີບດຽວກັນ ກະຄືເປັນຊາວປະມົງ ຫາປູຫາປາ ປູກຜັກຫັກໜໍ່ ປູກຢາ ຢາພັນ ຢາສູບ ຢາເສັ້ນນະພີ່ນ້ອງ ແລ້ວກະຂາຍ ປູກບັກພິກບັກເຂືອ ເຮັດສວນເຮັດໄຮ່ນີ້ແຫຼະພີ່ນ້ອງ. ຫຼັກໆແລ້ວກະແມ່ນເຮັດນາຫາປາເນາະພີ່ນ້ອງ. ລາວກະໄດ້ລູກຫຼາຍຄົນໄດ໋ພີ່ນ້ອງ ຕາທອງນີ້ໄດ້ລູກສີ່ຫ້າຄົນ ປະມານສີ່ຫ້າຄົນພຸ້ນແຫຼະພີ່ນ້ອງ. ຕາທອງນີ້ເປັນຄົນມັກກິນເຫຼົ້າ ມັກກິນເຫຼົ້າ ມັກເມົາຕະຫຼອດນະພີ່ນ້ອງ ຊິເວົ້າແລ້ວວ່າເມົາຕະຫຼອດ ກິນເຫຼົ້າເມົາສຸລາ ທ່ຽວເຕະ ໄປຕາມບ້ານຕາມເມືອງແຫຼະ ມີງານບໍ່ໄດ້ແມ່ນລາວເມົາຫົວແຖພີ່ນ້ອງເອີຍ. ມີງານບໍ່ໄດ້ແມ່ນເມົາ ຊຶ່ງໝູ່ຄູ່ນຳກັນກັບລາວກໍມີຫຼາຍຄົນແຫຼະພີ່ນ້ອງ ມີຫຼາຍຄົນ ລວມທັງບ່າວລາວແດ່ເນາະ ລວມທັງບ່າວນຸ້ຍແດ່ ລວມທັງບ່າວທອນແດ່ ມີຫຼາຍໆຄົນເນາະ ທີ່ເປັນຊຽນເມົານຳກັນ. ແຕ່ວ່າສ່ວນໃຫຍ່ແລ້ວກໍແມ່ນວ່າລາວນີ້ເມົາໜັກກວ່າໝູ່ໃນຊ່ວງນັ້ນເນາະ ໃນຍຸກນັ້ນ ກິນບ່ອນໃດເມົາບ່ອນຫັ້ນເນາະ ຫົວແຖຫົວໄຖໄປພີ່ນ້ອງເອີຍ ມັກກິນເຫຼົ້າ. ອາຊີບນີ້ກໍແມ່ນຕັດໄມ້ ຮັບຈ້າງ ຂຶ້ນກົກບັກພ້າວ ຫາປູຫາປາ ຄົນມັກໃຊ້ ຮັບຈ້າງໝົດ ຮັບຈັອບ ວ່າແຕ່ມີຄົນຕ້ອງການເນາະ ສ່ວນໃຫຍ່ແມ່ນກໍໃຊ້ເຫື່ອໃຊ້ແຮງນີ້ແຫຼະເນາະພີ່ນ້ອງ ຕັດໄມ້ ຂຶ້ນກົກຕົ້ນພ້າວ ເອົາບັກພ້າວເນາະ ຍົກເຮືອນຍົກຊານ ເຮັດນັ້ນເຮັດນີ້ ລາວເຮັດເນາະ ລາວເຮັດເພື່ອເປັນອາຊີບປະຄັບປະຄອງຕົນເອງ ແລະກະລ້ຽງຄອບຄົວລູກເຕົ້າຫັ້ນແຫຼະ ວ່າຊັ້ນຊະ ລ້ຽງຄອບຄົວລູກເຕົ້າຫັ້ນແຫຼະ. ບາດນີ້ງານທີ່ລາວຖະໜັດທີ່ສຸດກໍຄື ຮານກົກໄມ້ ຫຼືວ່າຕັດຕົ້ນໄມ້ ຕົວຢ່າງວ່າຕົ້ນໄມ້ຢູ່ໃກ້ເຮືອນໃກ້ຊານເຮົາຈັ່ງຊີ້ ມັນຮົ່ມກ່ອງໃສ່ຫຼັງຄາເຮືອນຈັ່ງຊີ້ ເຮົາຢ້ານມັນຫັກ ມັນຖະຫຼົ່ມ ມັນພາຍຸມັນມາແລ້ວມັນເຮັດໃຫ້ຕົ້ນໄມ້ຫັກໃສ່ເຮືອນໃສ່ຊານຈັ່ງຊີ້ນະພີ່ນ້ອງ. ເຂົາຈະຈ້າງລາວໃຫ້ລາວໄປຕັດໄປຮານລົງ ໄປຮອນລົງຫັ້ນນະພີ່ນ້ອງ ລາວກະໄປເຮັດໄດ້ເງິນ 4-5,000 9,000 10,000 ກະເອົາພີ່ນ້ອງ ໄດ້ເທົ່າໃດບໍ່ວ່າເນາະ ໄດ້ເງິນໜ້ອຍດຽວ ເຂົາເອົາເຫຼົ້າໃຫ້ແປັກໜຶ່ງນີ້ ກິນເຫຼົ້າເມົາແລ້ວກະແລ້ວ ຫັ້ນນະພີ່ນ້ອງ. ຄົນເຮົານີ້ບາງຄົນເຫັນແກ່ຕົວເນາະ ຈັກວ່າຄົນມັກເຫຼົ້າເນາະ ກໍເອົາເຫຼົ້າໃຫ້ກິນແລ້ວກໍແລ້ວ ບາງເທື່ອເງິນບໍ່ໃຫ້ລາວກໍມີ. ຄົນເຮົານີ້ມັກຊິເອົາປຽບຄົນທຸກຄົນຍາກຫັ້ນນະ ຄົນທີ່ວ່າຈັກວ່າເຂົາມັກເຫຼົ້າກໍເອົາເຫຼົ້າມາໃຫ້ກິນ ເງິນກໍບໍ່ຢາກໃຫ້ເຂົາຈັ່ງຊີ້ນະ ຈັ່ງຊີ້ກໍມີໄດ໋ພີ່ນ້ອງ ກໍຕາອີ່ຕົນເນາະຢູ່ເນາະ. ບາດນີ້ວ່າກັນວ່າຫັ້ນ ອີ່ພໍ່ອີ່ແມ່ ປູ່ຍ່າຕາທວດເພິ່ນເວົ້າໃຫ້ຟັງວ່າຕາທອງນີ້ເປັນຄົນຂີ້ໂຫດສາມານເນາະ ຂີ້ໂຫດສາມານຄືແນວໃດ? ລາວນີ້ຄິດຢາກເຮັດຈັ່ງໃດລາວກໍເຮັດ ໂດຍທີ່ວ່າບໍ່ຄິດຄຳນຶງວ່າສິ່ງທີ່ເຮັດໄປມັນສົມຄວນແລ້ວບໍ່ ມັນຖືກມັນຕ້ອງສ່ຳໃດນະ. ຕົວຢ່າງວ່າການທໍລະມານສັດເນາະ ການຂ້າການແກລ້ງນີ້ ໂດຍສ່ວນໃຫຍ່ແລ້ວຄົນເຮົາກໍຂ້າແກລ້ງເບິດຫັ້ນແຫຼະ ຂ້າສັດ ຕັດຊີວິດບໍ່ຈັ່ງຊີ້ ກະມີການຂ້າຢູ່ແລ້ວ ໄປຫາປູຫາປາເນາະ ຂ້າເປັດຂ້າໄກ່ເນາະ ເພື່ອເປັນອາຫານເນາະ ຂ້າໝູຂ້າງົວຂ້າຄວາຍກະເພື່ອເປັນອາຫານການຢູ່ການກິນ. ແຕ່ວ່າການຂ້ານີ້ເຮົາກະຂ້າເພື່ອວ່າເປັນອາຫານ ຂ້າໂດຍທຳມະຊາດ ຂ້າໂດຍຄວາມຈຳເປັນ ເຮົາກະຄິດແນວນີ້ນະ. ການຢູ່ການກິນຖືວ່າມັນກະເປັນວິຖີຊີວິດເນາະ ແຕ່ວ່າສິ່ງທີ່ເຮົາບໍ່ຄວນເຮັດກໍຄືການທາລຸນນະກຳສັດ ແບບຂ້າແບບກັ່ນແກ້ງ ຂ້າແບບໂຫດຫ້ຽມ ຂ້າແບບທໍລະມານມັນຫັ້ນນະ ຂ້າແບບທໍລະມານມັນ ເຮັດແບບທາລຸນນະກຳສັດ ຊຶ່ງວ່າມີຫຼາຍຄົນໄປເຫັນແລ້ວກໍຮັບບໍ່ໄດ້ນະພີ່ນ້ອງ. ມີມື້ໜຶ່ງທີ່ວ່າຕາທອງລາວໄປ ລາວຢາກກິນເຂົ້າເນາະ ລາວກໍນັດກັນກັບບ່າວລາວແດ່ ນັດກັນກັບບ່າວນຸ້ຍແດ່ ຕາທອນແດ່ເນາະ ກໍມີຫຼາຍຄົນແຫຼະວ່າຊະ ຊຽນເມົານຳກັນເນາະ ຊິເຮັດເລືອດແປງເປັດເນາະ ຊິຕົ້ມເປັດນີ້ແຫຼະເນາະ. ເປັດນີ້ມັນຍາກຕາຍເດ້ພີ່ນ້ອງ ເປັດນີ້ເວລາເຮົາຂ້າ ເຮົາເຖືອຄໍມັນນີ້ ມັນຍາກຕາຍເນາະ ເພື່ອຊິເອົາມາປະກອບເປັນອາຫານແຫຼະເນາະພີ່ນ້ອງ. ຕ້ອງຂໍອະໄພນຳເນາະ ເວົ້າອາດຊິຢ້ານເວົ້າຮຸນແຮງຫັ້ນນະເນາະ ຕ້ອງຂໍອະໄພນຳ. ອັນນີ້ເປັນຂໍ້ມູນການສຶກສາເດີພີ່ນ້ອງເດີ ເປັນຂໍ້ມູນການສຶກສາ ບໍ່ໄດ້ມີເຈດຈຳນົງວ່າເວົ້າເຖິງຄວາມຮຸນແຮງແນວໃດເນາະ. ອັນນີ້ເຮົາເວົ້າໃນລັກສະນະເປັນບົດຮຽນເນາະ ເປັນຂໍ້ຄິດເນາະ. ບາດນີ້ລາວຫັ້ນຫຼົກຂົນເປັດເບິດອອກເບິດເນາະ ຫຼົກຂົນເປັດອອກເບິດ ແລ້ວກະປາດຄໍ ປາດນີ້ກະຊິປາດບໍ່ຄັກບໍ່ແນ່ນະ ເປັດມັນຍາກຕາຍແຫຼະພີ່ນ້ອງ ມັນບໍ່ໄດ້ແມ່ນຊິຕາຍງ່າຍໆ. ປາດກະຊິເອົາເລືອດນັ້ນແຫຼະ ພວກຊິເຮັດເລືອດແປງ ເຮັດສີກ ເຂົາເອີ້ນເຮັດລາບເລືອດນີ້ນະພີ່ນ້ອງ. ແລ້ວແຕ່ປະເພນີການກິນຂອງແຕ່ລະທ້ອງທີ່ເນາະ ແຕ່ລະພື້ນທີ່. ຫຼັງຈາກປາດຄໍເປັດແລ້ວກໍປາດບໍ່ຕາຍພີ່ນ້ອງເອີຍ ປາດພໍຈະເອົາເລືອດສ່ຳຖ້ວຍໜຶ່ງນີ້ນະ ຖິ້ມໄວ້ນອກຊານເນາະ ຍັງໄປເກັບຜັກຢູ່ພີ່ນ້ອງເອີຍ ຄ້າງໝໍ້ຢູ່. ງູມາທາງນີ້ ເປັດໄປແລ້ວພີ່ນ້ອງ ເປັດໄປແລ້ວ ພຸ້ນ ຕະກຽກຕະກາຍລົງໄປເທິງທ່ານ້ຳພຸ້ນ. ມັນເປັນຍາມແລ້ງ ຊ່ວງນັ້ນມັນເປັນຍາມແລ້ງ ຍາມເດືອນ 3 ເດືອນ 4 ເດືອນ 5 ພີ່ນ້ອງ ມັນເປັນຍາມແລ້ງ. ອັນນີ້ກະ ມັນກະໄປກິນເທົາພີ່ນ້ອງ ມັນໂຫຍຫິວ ມັນກະໄປກິນເທົາຕາມພາສາສັດ. ມັນກະມີຕະໄຄນ້ຳ ມີຂີ້ເທົາຫັ້ນແຫຼະພີ່ນ້ອງເອີຍ ມີແໜ ມີຜັກ ມີນາງຢູ່ແຖວອັນຝັ່ງນ້ຳໂຂງເນາະ ມັນແຫ້ງ ມັນແລ້ງລົງໄປແລ້ວ ມັນຈະມີເທົາ ມີແໜນະເນາະ ມັນກໍໄປກິນຢູ່ຫາດຢູ່ດອນຢູ່ເກາະ ບ່ອນກົກໄຄກົກກຸ່ມຕາມສາຍແມ່ນ້ຳຂອງພຸ້ນ. ເພາະວ່າເຮືອນເຮົາມັນແຄມນ້ຳເນາະພີ່ນ້ອງເນາະ ນຶກພາບອອກບໍ່ພີ່ນ້ອງ? ນ້ຳແຄມຕາຝັ່ງເນາະ ເຮືອນຢູ່ແຄມຕາຝັ່ງ ແລ້ວເວລາເປັດມັນບໍ່ຕາຍເນາະ ມັນກໍຕະກຽກຕະກາຍອອກໄປເນາະ ຄືເພິ່ນປາດຄໍຢູ່ນອກຊານນະ ຢູ່ບ່ອນເຮືອນ ມັນຈະມີບ່ອນເອົານ້ຳໄປໄວ້ ແລ້ວກະບ່ອນແຕ່ງຢູ່ຄົວກິນເຮືອນຄົວແຫຼະ ຢູ່ບ່ອນລ້າງຖ້ວຍ ເຂົາຈະເອີ້ນວ່ານອກຊານ ເອີ້ນວ່າຊານ ສຳລັບເອົາໄວ້ລ້າງຖ້ວຍ ລ້າງຊາມ ລ້າງມື ລ້າງຕີນເນາະພີ່ນ້ອງເນາະ. ແຕ່ງຢູ່ຄົວກິນຫັ້ນລະວ່າຊະ ເພິ່ນປາດຄໍມັນແລ້ວ ເພິ່ນກໍຫຼົກຂົນຈຳແນ່ເນາະ ແຕ່ວ່າກໍບໍ່ໄດ້ເບິດ ຫຼົກເບິດ ຫຼົກບໍ່ທັນເບິດ ເພາະວ່າຫຼົກບໍ່ທັນໝົດ ເພາະວ່າຍັງຄ້າງໝໍ້ຢູ່ ຄ້າງໝໍ້ເພື່ອຊິລວກຂົນຫັ້ນແຫຼະ ແລ້ວກໍຫຼົກນຳ ອອກແດ່ບໍ່ອອກແດ່ ກໍຂົນຈຳນວນໜຶ່ງກໍຍັງຢູ່ຫັ້ນນະ ບໍ່ໄດ້ວ່າຫຼົກເບິດນະພີ່ນ້ອງ. ບາດນີ້ປາດແລ້ວເລີດ ເປັດເລີດໄປຢູ່ວັງນ້ຳພຸ້ນພີ່ນ້ອງ ໄປກິນຂີ້ເທົາເນາະ ກິນເຂົ້າໄປເນາະ ມັນແຫບກາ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 ບ ມັນກະກິນເທົາ ກິນເຂົ້າໄປແລ້ວ ມັນກະກືນລົງໄປ ມັນກະບໍ່ລົງທ້ອງເນາະ ມັນກະອອກມາທາງຄໍທີ່ເຮົາປາດ ປຶດອອກມາ ປຶດອອກມາ ຂີ້ເທົາໄຫຼອອກມາ ກືນອາຫານຫັ້ນນະ ມັນກິນບໍ່ໄດ້. ບາດນີ້ເດັກນ້ອຍກໍເລີຍໄປອາບນ້ຳອາບໃນເນາະ ຖືວ່າຜູ້ໃຫຍ່ແດ່ເດັກນ້ອຍແດ່ກໍເຫັນເນາະ ເອົ້າ ເປັດຜູ້ໃດນີ້ວ່າຊັ້ນ ເປັດຜູ້ໃດມາປາດຄໍມັນ ມັນກິນເຫຍື່ອບໍ່ໄດ້ ມັນເຮັດກາບກາບຢູ່ ມັນກິນເຫຍື່ອບໍ່ໄດ້ ກິນໄປແລ້ວມັນກໍໄຫຼອອກມາຄືນ ເພາະວ່າຄໍມັນຂາດ. ປາດກໍຊິບໍ່ປາດແຮງນະ ມັນກໍຍັງສ່ຳວ່າ ຍັງຫາຍໃຈແກດແກດແກດຢູ່ຫັ້ນນະເນາະ ທໍ່ຫຼອດລົມຂອງມັນນະ ທໍ່ຫຼອດລົມຂອງມັນ ມັນກໍຍັງຢູ່ເນາະ ກໍຂາດເຄິ່ງໜຶ່ງ ມັນກໍຍັງເຄິ່ງໜຶ່ງຊີ້ນະ ເວລາກິນອາຫານໄປ ມັນກໍໄຫຼອອກມາທາງນອກນຳຫັ້ນນະ. ເປັດມັນຢາກຕາຍແລ້ວ ເປັດນີ້ ເພິ່ນກໍໄລ່ໄປ ລົງໄປໄລ່ຄຸບເອົາອີກ ເປັດໂຕນັ້ນ ໄລ່ຄຸບເອົາ ດ້ວຍຄວາມໂກດ ດ້ວຍຄວາມຮ້າຍແດ່ ເພາະວ່າມັນລັກໜີເນາະ ເປັດຫັ້ນນະ. ເພິ່ນກຳລັງໄປເກັບຜັກ ເພິ່ນກຳລັງຄ້າງໝໍ້ໄວ້ ເພື່ອວ່າຊິຫຼົກຂົນໃຫ້ມັນແລ້ວ ບັດງູມາທາງນີ້ລະ ຫຼຽວມາທາງນີ້ບໍ່ເຫັນເປັດຊ້ຳ ເປັດໄປກິນຂີ້ເທົາຢູ່ຝັ່ງນ້ຳ ໄປກິນຂີ້ເທົາຢູ່ນ້ຳໂຂງພຸ້ນ ຢູ່ນ້ຳຂອງພຸ້ນ ເພິ່ນກໍໄປໄລ່ຄຸບເອົາ ພີ່ນ້ອງເອີຍ ຊາມຊິໄດ້ມັນມາ ຊາມຊິໄດ້ມັນມາ ໄລ່ມາແລ້ວເພິ່ນກະເຫຼືອໃຈແຮງ ສັບມັນໄດ້ຫຼາຍຕອນ ສັບມັນວຸ້ນ ສັບມັນວາຍ ບໍ່ໃຫ້ມັນໄປອີກ ສັບດ້ວຍຄວາມທີ່ວ່າ ສັບໃນຂະນະທີ່ວ່າເປັດມັນຍັງແບບວ່າຫຼົກຂົນອີ່ຫຍັງບໍ່ທັນແລ້ວນະ ສັບມັນໝຸ່ນໆ ສັບມັນໄດ້ຫຼາຍທ່ອນຫຼາຍທີ ຫຼາຍຕອນເນາະ ຈັບມາແລ້ວກະມີດສັບ ສັບ ຫຼົກນຳ ສັບນຳ ພີ່ນ້ອງເອີຍ ແບບເຫຼືອໃຈມັນລັກໜີຫັ້ນນະພີ່ນ້ອງ ຊິປະມານນັ້ນເນາະ. ລາວກະຫຼົກໄປນຳ ສັບໄປນຳ ຂາດວຸ້ນວາຍສາຍສະໝອນເບິດໂຕເປັດ ກະເປັດກະຮຽບຮ້ອຍພີ່ນ້ອງເອີຍ ຮຽບຮ້ອຍ ເປັນອາຫານຂອງລາວເນາະ. ລາວເຮັດແລ້ວ ລາວກໍເອີ້ນໝູ່ມາກິນ ຈັກແຊບບໍ່ແຊບບໍ່ຈັກ ພີ່ນ້ອງເອີຍ ປຸງລົງໄປ ແປ້ງນົວ ຖົ່ວດິນ ຜັກຫອມ ຜັກໝີ່ໂຮຍລົງໄປ ມັນແຂງບໍ່ແຂງບໍ່ສົນເນາະ ເລືອດແປງໂດຍທຳມະຊາດແລ້ວ ມັນຈະແຂງກ້ຳໆແບບວຸ້ນເນາະ. ອັນນີ້ບໍ່ວ່າຊັ້ນ ມັນຊິເປັນນ້ຳຈວງໆຢູ່ກະຢ່າ ມັນສົດເລືອດເລີຍພີ່ນ້ອງເອີຍ ກິນແບບບໍ່ຈັກຊິບັນຍາຍເລີຍພີ່ນ້ອງເອີຍ ກິນແບບທໍລະຫົດອີ່ຫຼີ ກິນແບບຫິວໂຫຍ ກິນແບບຜີແບບເປດອີ່ຫຼີວ່າຊັ້ນຊະ. ອັນນີ້ເວົ້າເປັນເລື່ອງລາວ ເພື່ອໃຫ້ເພີ່ມອັດຖະລົດເດີພີ່ນ້ອງເດີ ຢ່າລາມາ ຢ່າວ່າຊັ້ນວ່າຊີ້ເນາະ. ຫຼັງຈາກທີ່ວ່າກິນໄປແລ້ວເນາະ ຈັກແຊບຈັກນົວບໍ່ສົນ ກິນເຫຼົ້າລົງໄປເມົາຫົວແຕ ພີ່ນ້ອງເອີຍ. ກຸ່ມທີມງານເພິ່ນກໍມາກິນນຳກັນ. ອັນນີ້ເລື່ອງນີ້ກໍຜ່ານໄປເນາະ ກໍຍັງບໍ່ແລ້ວແຕ່ເທົ່ານີ້. ບາງເທື່ອບາງຍາມ ລາວໄປໃສ່ແຫຍງເນາະ ຍາມໝາກງິ້ວ ໝາກງິ້ວປ່າ ໝາກງິ້ວບ້ານ ມັນອອກດອກເນາະ ຈະມີເຈຍ ມີນົກມາກິນ. ນົກເຈຍນີ້ມາຖືກເນາະ ຄັນນົກເຈຍມາຖືກຈັ່ງຊັ້ນແຫຼະ ບາງໂຕມັນກໍຍັງບໍ່ທັນຕາຍເນາະ ບາງໂຕນະ ມັນກໍຍັງບໍ່ທັນຕາຍເລີຍ ກໍມາຫຼົກຂົນອອກພີ່ນ້ອງ. ຄືນົກຈັ່ງຊີ້ມາຫຼົກຂົນອອກ ຫຼົກອອກຈົນໂລ້ນເບິດໂຕພີ່ນ້ອງ ບໍ່ມີຂົນຈັກເມັດ. ມັນບໍ່ທັນຕາຍມັນກໍບິນບໍ່ໄດ້. ທຳມະຊາດນົກນີ້ມັນບິນເດ້ພີ່ນ້ອງ ມັນບິນຂຶ້ນເທິງຟ້າ ມັນບໍ່ຄ່ອຍຊິວ່າຍ່າງດອກ ບໍ່ຄ່ອຍວ່າຊິຍ່າງໃຫ້ເຮົາຄຸບເຮົາໄລ່ເອົາດອກ ມັນຊິບິນໄປໂລດເນາະ. ບັດນີ້ປີກມັນນັ້ນຖືກຫຼົກອອກເບິດແລ້ວ ມັນກໍບໍ່ມີປີກທີ່ຈະບິນໄດ້ເນາະ ກໍປ່ອຍມັນໄປພີ່ນ້ອງ ປ່ອຍມັນໄປ ແລ້ວກໍຫົວຂວັນມັນ ຫົວເລາະເນາະພີ່ນ້ອງເນາະ ສະໜຸກຊອບໃຈ ສະໜຸກສະໜານມ່ວນຊື່ນ ຖືເປັນເລື່ອງສະໜຸກ ແລ້ວກໍປ່ອຍມັນໄປ ມັນກໍແລ່ນຢູ່ທົ່ວບ້ານຫັ້ນແຫຼະເນາະ. ມັນໄປບໍ່ໄດ້ ມັນກໍແລ່ນທົ່ວບ້ານຫັ້ນແຫຼະ ມັນບິນບໍ່ໄດ້ ແລ່ນໄປ ເພິ່ນກໍຫົວຂວັນຕະອິດຕະອ້ອຍ ແລ້ວກໍໃຊ້ເດັກນ້ອຍໄປຈັບເອົາມາເນາະ. ບາງເທື່ອເພິ່ນກໍລົງໄປຫຼິ້ນດ້ວຍໂຕຂອງເພິ່ນເອງເລີຍ ໄລ່ຈັບເອົາມັນ ຈັບເອົາມັນມາ ແລ້ວກໍເອົາມາເປັນອາຫານຫັ້ນແຫຼະພີ່ນ້ອງເອີຍ. ເອົາມາເປັນອາຫານ. ບັດນີ້ເລື່ອງນີ້ກໍຜ່ານໄປພີ່ນ້ອງ ມັນຫຼາຍເລື່ອງລາວເນາະ ເລື່ອງຊີວິດຂອງລາວເນາະ. ມີວ່າກັນວ່າ ຫຼາຍຄົນກໍເວົ້າວ່າລາວລັກຄວາຍລັກງົວເນາະ ລາວໄປລັກງົວລັກຄວາຍຂອງເຂົາ. ບາງຄົນເຂົາກໍຈັບໄດ້ ເຂົາກໍໄໝເອົາເງິນນຳລາວ ໄໝລາວໄດ໋ ວ່າລາວເຄີຍລັກຂອງເຂົາມາເນາະ. ຄືຕົວຢ່າງວ່າລາວໄຖນາຢູ່ນີ້ເນາະພີ່ນ້ອງເນາະ ເວລາໄຖນາເນາະ ຄວາຍມັນມັກຈະແກ່ງຫາງຈັ່ງຊີ້ນະ ມັນກໍເລີຍ ດ້ວຍຄວາມວ່າມັນກໍເກືອກຂີ້ຕົມເນາະ ເກືອກຂີ້ຕົມ ເກືອກຂີ້ໂຄນວ່າຊັ້ນຊະ. ເພິ່ນກໍໄຖນາໄປ ແຕ່ກີ້ມັນໄຖນາກັບຄວາຍເດ້ ມັນບໍ່ໄດ້ມີລົດໄຖຄືສະໄໝຍາມນີ້ໃດ໋. ໄຖໄປແລ້ວມັນກໍຟັດຂີ້ຕົມຟົ້ງໃສ່ໜ້າເພິ່ນ ເພິ່ນກໍຢາກຮ້າຍເນາະ ຈັບພ້າຢູ່ຖຽງນາມາຕັດຫາງງົວເລີຍ ເອົາໄປຈີ່. ງົວມັນກໍທຸລົນທຸລາຍ ມັນກໍຊິຕາຍເນາະພີ່ນ້ອງ ມັນເຈັບ ມັນຕັດຫາງມັນເດ້. ມັນກໍລີ້ນລໍລີ້ນແດ່ວ ມັນກໍຫຼາຍວັນມາກໍໜອນຕອມມັນ ໜອນຈໍມັນ ເລືອດໄຫຼຢອດໆໆເນາະ ມັນກໍເລືອດໄຫຼສາກເບິດໄຮ່ນາ ຕັດຫາງມັນໄປເລີຍພີ່ນ້ອງ. ສັ່ງມັນດີດ ດີດຂີ້ຕົມໃສ່ຕາເພິ່ນ ເພິ່ນຮ້າຍເນາະພີ່ນ້ອງ. ເພິ່ນຮ້າຍ ດີດຂີ້ຕົມໃສ່ຕາເພິ່ນ ເພິ່ນກໍຕັດຫາງໄປຈີ່ເລີຍພີ່ນ້ອງ. ດ້ວຍຄວາມເຈັບປວດ ງົວຄວາຍມັນກໍແລ່ນໄປ ແລ້ວກໍນ້ຳຕາໄຫຼຕາຍ້ອຍ ເອົາຫຍ້າເອົາຍູໃຫ້ມັນກິນ ມັນກໍບໍ່ກິນ ເພາະວ່າເຮັດມັນເຈັບມັນປວດເດ້. ມັນມີອຸປະກາລະຄຸນຕໍ່ມະນຸດເດ້ ງົວຄວາຍນີ້. ສະໄໝບູຮານນີ້ບໍ່ໄດ້ຂ້າມັນໃດ໋. ງົວຄວາຍນີ້ ຕົວຢ່າງຄືຄວາຍນີ້ ມັນມີອຸປະກາລະຄຸນຫຼາຍ ໃຫ້ລູກໃຫ້ເຕົ້າ ແຜ່ລູກແຜ່ແມ່ ເປັນຄວາຍແມ່ຫຼັກແມ່ແຫຼ່ງນີ້ ເຂົາປະໃຫ້ມັນຕາຍເອງເນາະ ຕາຍເອງແລ້ວ ຫົວກະໂຫຼກຫົວມັນ ແລ້ວກະເຂົາມັນນີ້ ເຂົາເອົາມາໄວ້ໃນເລົ້າ ເຊີດຊູສັນລະເສີນວ່າມັນເປັນຄວາຍທີ່ມີບຸນຄຸນຕໍ່ເຮົາ ລ້ຽງຊີວິດເຮົາ. ເຂົາຈະໄປເອ້ຍ້ອງໄວ້ໃນເຮືອນໃນຊານ ເອົາໄປເອ້ໃສ່ໄວ້ໃນເລົ້າເຂົ້າ ບ່ອນເຮົາເອົາເຂົ້າເປືອກໄວ້ຫັ້ນແຫຼະ. ເຂົາເຈົ້າໄປປະໄວ້ໃນໜ້າເລົ້າ ໄປມັດໄປຜູກແຂນໄວ້ ເຫຼືອແຕ່ກະໂຫຼກກັບເຂົາມັນ ນີ້ຖືວ່າເປັນອະນຸສອນໃຫ້ເຮົາຮູ້ວ່າ ໂອ້ ຄວາຍງົວນີ້ມັນມີອຸປະກາລະຄຸນຕໍ່ເຮົາ ມັນພາເຮົາຫາເຂົ້າຫານ້ຳ ພາເຮັດໄຮ່ໄຖນາ ຫາເຂົ້າຫານ້ຳມາໃຫ້ເຮົາກິນ ມັນມີບຸນຄຸນຢ່າງມາກມາຍຕໍ່ມະນຸດຈັ່ງຊີ້ນະ. ບັດນີ້ຄືຕາທອງນີ້ ຫຼັງຈາກທີ່ວ່າຕັດຫາງງົວແລ້ວ ມັນກໍເຈັບກໍປວດເນາະ ມັນກໍເຈັບກໍປວດ ມັນກໍໄຖນາບໍ່ໄດ້ແລ້ວ ມັນເຈັບ ມັນກໍຮ້ອງກໍໂອກກໍໂອຍ ຫາກ່ຽວຫຍ້າກ່ຽວຍູຖິ້ມເຟືອງໃຫ້ມັນກິນ ມັນກໍບໍ່ຢາກກິນ ມັນກໍໄຫ້ນ້ຳຕາໄຫຼ ມັນເຈັບ ມັນຫາງກໍເອົາໄປຈີ່ແຫຼະ ມັນທໍລະມານໃດ໋. ທຸກຄົນລອງນຶກພາບເບິ່ງວ່າມັນເປັນຈັ່ງໃດເນາະ ໃນຄວາມຮູ້ສຶກ ຖ້າວ່າເປັນເຮົາເດ້ ຄົນເຮົານະ ຖ້າເປັນຄົນເຮົາ ຜູ້ອື່ນມາຕັດແຂນເຮົາໄປເດ້ ມັນຊິເຈັບປວດສ່ຳໃດເນາະ ພີ່ນ້ອງເນາະ. ແຖມບໍ່ມີຫວ່ານມີຢາໃສ່ ເອົາແຂນເຮົາໄປຈີ່ກິນຈ່ອຍ. ຍົກຕົວຢ່າງ ມັນທໍລະຫົດສ່ຳໃດ ໂອ້ ມັນເປັນຕາຢ້ານແຮງພີ່ນ້ອງ. ບາດນີ້ເນາະ ຕໍ່ມາກໍວ່າໄດ້ຍິນວ່າລາວລັກຄວາຍລັກງົວເຂົາຈັ່ງຊັ້ນຈັ່ງຊີ້ ເຂົາກໍປ່ອຍ ເຂົາກໍເວນ ລັກເປັດລັກໄກ່ເຂົາຈັ່ງຊີ້ນະພີ່ນ້ອງ. ເຂົາກໍປ່ອຍ ເຂົາກໍເວນໃຫ້ມຶງຕາຍເດີ ຢ່າໃຫ້ມຶງເກີດມຶງເອີຍ ໃຫ້ມຶງຕາຍໄວໆ ຈັ່ງຊັ້ນຈັ່ງຊີ້ ເວົ້າທຸກຢ່າງຫັ້ນແຫຼະ ວ່າຊັ້ນຊະ. ລາວລັກເປັດລັກໄກ່ເຂົາໄປແລ້ວ ລາວກໍປາດຄໍເປັດຄໍໄກ່ເຂົາກິນຈັ່ງຊີ້ນະ ແບບເຮັດແບບທາລຸນຫຍັງຈັ່ງຊີ້ນະ. ບາດນີ້ເຂົາກໍປ່ອຍ ເຂົາກໍເວນໄວ້ເນາະ. ຄັນເຂົາປ່ອຍເຂົາເວນໄວ້ຈັ່ງຊັ້ນແລ້ວກະ ມັນກໍເປັນບາບເປັນກຳບໍ ບ່າວທອງດອນຄິດວ່າ. ບາດນີ້ຕໍ່ມາປີນັ້ນນະເນາະ ເປັນປີນ້ຳຖ້ວມ ຖ້ວມເຂົ້າຖ້ວມນາ ຄືບ່າວທອງດອນເວົ້າໃນຕົ້ນຄລິບແຫຼະວ່າຖ້ວມເຂົ້າຖ້ວມນາເນາະ ເປັນນ້ຳຖ້ວມນະ ຖ້ວມແຮງພໍສົມຄວນພີ່ນ້ອງ. ຖ້ວມບ້ານບ່າວທອງນີ້ ບ້ານບ່າວທອງຮະ ເອີ້ນວ່າບ້ານປາກກ້ວຍ ມັນເຟືອງດອນເບື້ອງຂ້າງນັ້ນເນາະ ເປັນຟາກເກາະຂ້າງຕາເວັນຕົກເນາະ ກໍນ້ຳຖ້ວມ. ບ້ານບ່າວທອງດອນນີ້ ຂ້າງຕາເວັນອອກນີ້ກໍຖ້ວມຄືກັນ ບໍ່ຖ້ວມແຕ່ໂພນອາລັກ ບໍ່ຖ້ວມແຕ່ໂພນວັດ ວັດມັນເປັນບ່ອນທີ່ສູງ ມັນເປັນທີ່ລາບສູງ ມັນກໍບໍ່ຖ້ວມ. ເປັນຕາອີ່ໂຕນເຂົາປີນັ້ນຫັ້ນ ພໍ່ແມ່ເວົ້າໃຫ້ຟັງເນາະ ລາວວ່າເປັນຕາອີ່ໂຕນເຂົາ ເພາະວ່າເຂົ້າເຂົາຖ້ວມເບິດ ເຂົ້າເຂົາກຳລັງມານ ເຂົ້າກຳລັງຖອກ ກຳລັງຊິໄດ້ກ່ຽວ ບາງບ່ອນຖ້ວມຈົນເນົ່າ ມາຫຼາຍຄົນກໍອຶດເຂົ້າອຶດນ້ຳໃນຊ່ວງນັ້ນນະ. ບາດນີ້ມໍຊິເຂົ້າພັນສາແລ້ວບາດນີ້ພີ່ນ້ອງ ມໍຊິເຂົ້າພັນສາ ມໍຊິຮອດເຂົ້າພັນສານີ້ແຫຼະ ຕາທອງນີ້ເກີດຄວາມທະວຸ້ນທະວາຍ ກົວຢ້ານ ຢ່າງໃດຢ່າງໜຶ່ງນີ້ແຫຼະ ຢ້ານກົວພີ່ນ້ອງ ຢູ່ຄົນດຽວກໍຢ້ານ ມີແຕ່ວ່າຄົນຊິມາເອົາເພິ່ນເດ້ບາດນີ້ ມີແຕ່ຄົນຊິມາເອົາເພິ່ນ ຈັກໜ້ອຍວ່າຜູ້ນັ້ນ ທະຫານຊິມາເອົາເພິ່ນ ທະຫານຊິມາເອົາເພິ່ນ ເພິ່ນກໍເວົ້າຢູ່ຊັ້ນແຫຼະ ແບບຄ້າຍໆເປັນໂລກທາງຈິດນະພີ່ນ້ອງ ເປັນຜູ້ປ່ວຍທາງຈິດນະ ເປັນແບບເວົ້າຢູ່ຜູ້ດຽວວ່າມີຄົນຊິມາເອົາເພິ່ນວ່າຊີ້ນະ. ເພິ່ນເຮັດຈັ່ງໃດຄັນວ່າ ໃຜຊິມາເອົາ ເຂົາກໍວ່າເນາະ ລູກເມຍກໍວ່າ ເປັນຫຍັງອີ່ພໍ່ຄືວ່າຢ້ານສັ່ນສາຍເນາະ. ຈົນວ່າເຂົ້າພັນສາໄດ໋ພີ່ນ້ອງ ໃນປີນັ້ນຫັ້ນແມ່ນວ່າ ໜ້າຈະຮອດໃນຊ່ວງຫໍເຂົ້າປະຫຼັບດິນເນາະ ຫໍເຂົ້າປະຫຼັບດິນນີ້ແຫຼະ ເພິ່ນນີ້ຢ້ານແຮງພີ່ນ້ອງ ບໍ່ຢູ່ເຮືອນ ແລ່ນມາເພິ່ງວັດພີ່ນ້ອງ ເຂົ້າມາວັດ ເຂົ້າມາວັດແລ້ວ ແຕ່ກີ້ຫັ້ນ ສິມຫຼືໂບດນະພີ່ນ້ອງ ມັນເປັນໄມ້ ເຂົາເອົາໄມ້ເຮັດ ເປັນໂບດເກົ່າບູຮານເນາະ. ລາວມານອນຢູ່ໃນໂບດນະ ໂບດມັນກໍຊິບໍ່ມີລັອກປະຕູປະຕ່າງຫຍັງດີດອກ ມີແຕ່ອັດເຂົ້າທຳມະດາເນາະ ເປັນໂບດໄມ້ເນາະ ແລ້ວກໍມີພະຢູ່ໃນຫັ້ນເພື່ອກາບສັກກາລະບູຊາຫັ້ນນະ. ບາດນີ້ກະ ລາວກະເຂົ້າໄປນອນດີຢູ່ຫັ້ນ ແຕ່ກີ້ໄຟຟ້າບໍ່ທັນເຂົ້າ ບ້ານບ່າວທອງດອນບໍ່ທັນເຂົ້າໃດ໋ ມັນກະມືດເນາະ ເວລາຄູບາຈົວເພິ່ນຊິລຸກໄຫວ້ພະເຊົ້າ ກໍຄືຍາມປະມານ 3 ໂມງ 3 ໂມງເຄິ່ງ 4 ໂມງນີ້ ເພິ່ນຈະລຸກມາໄຫວ້ພະເນາະ. ເພິ່ນກໍໄຕ້ກະຈຽງ ໄຕ້ທຽນ ໄຕ້ກະບອງ ຈັ່ງຊີ້ແຫຼະເນາະ. ມາແລ້ວ ພໍດີວ່າຊິໄປຈົວຫັ້ນ ວ່າຊິມາໄຕ້ທຽນໄຕ້ຫຍັງ ແລ້ວກໍກາງອາສະນະ ຖ້າຄູບາອາຈານໃຫຍ່ລົງມາແຕ່ກຸຕິເນາະ ເພື່ອຊິນຳພາຈົວເນນນີ້ ໄຫວ້ພະໄຫວ້ເຈົ້າ ໄຫວ້ພະພາວະນາ ວ່າຊັ້ນຊະ ໃນຊ່ວງຕອນເຊົ້າຫັ້ນເນາະ. ບາດນີ້ຈົວກໍເປີດປະຕູເຂົ້າໄປເນາະ ໄປໂຄມໄປຢຽບເອົາຕາທອງ ຕາທອງໄປລີ້ຢູ່ໂບດ ໄປລີ້ນອນຢູ່ ສັ່ນສາຍຢູ່ພີ່ນ້ອງເອີຍ ສັ່ນໂຕດໆຕາໆຢູ່ ສັ່ນຊີ້. ບາດນີ້ກໍແຍງໄຟເຂົ້າໄປໃກ້ໆເນາະ ວ່າແມ່ນຜູ້ໃດເນາະ ກໍປາກົດວ່າແມ່ນເປັນຕາທອງເນາະ. ຕາທອງຮ້ອງຄາງຢູ່ວ່າຢ້ານ ຢ້ານ. ເອົ້າ ບ່າວທອງ ຈົວວ່າ ບ່າວທອງ ເຈົ້າມາເຮັດຫຍັງຢູ່ນີ້ນະ ເຈົ້າມານອນຫຍັງຢູ່ນີ້ ວ່າຊັ້ນ. ຂ້ອຍວ່າ ຂ້ອຍຕົກໃຈເວີຍ ຂ້ອຍວ່າແຕ່ຜີ ຂ້ອຍວ່າແຕ່ຜີ ເຈົ້າຄືມານອນຢູ່ນີ້. ຕາທອງວ່າ ຂ້ອຍຢ້ານ ຂ້ອຍຢ້ານເນາະ. ຕາທອງວ່າ ຂ້ອຍຢ້ານແຮງວ່າຊັ້ນ. ຢ້ານອີ່ສັງ? ຢ້ານທະຫານ ຢ້ານທະຫານວ່າຊັ້ນ. ທະຫານເຂົາຊິມາເອົາຂ້ອຍວ່າຊັ້ນ ເຂົາຊິມາຈັບເອົາຂ້ອຍໄປແລ້ວວ່າຊັ້ນ ຂ້ອຍຢ້ານ. ບ່າວທອງລອນຄິດວ່າມັນບໍ່ແມ່ນທະຫານດອກ ເອີ້ນວ່າຍົມມະທູດ ຜູ້ທີ່ຈະມາເອົາດວງວິນຍານຂອງຜູ້ທີ່ຈະຕາຍຫັ້ນ ຫຼືວ່າຜູ້ທີ່ຈະເບິດບຸນ ເບິດກຳເບິດເວນ ໃນການທີ່ວ່າເກີດມາເປັນມະນຸດແລ້ວ ເຂົາຈະເອົາໄປລົງໂທດຕາມວິບາກກຳຂອງໃຜຂອງລາວເນາະ ພີ່ນ້ອງເນາະ. ເຂົາຊິມາເອົາ ກໍຄືຍົມມະທູດເນາະ ພີ່ນ້ອງເນາະ ກໍຄືຍົມມະທູດນີ້ເຂົາຊິມາເອົາເນາະ. ບາດນີ້ຫຼັງຈາກນັ້ນມັນກໍເລີ່ມຈະແຈ້ງຂຶ້ນແລ້ວ ຄູບາອາຈານກໍໄຫວ້ພະແລ້ວນະ ມັນກໍປະມານ 4 ໂມງ 5 ໂມງ ຕາເວັນມັນກໍຊິຂຶ້ນເດ້ພີ່ນ້ອງ ມັນຊິ 6 ໂມງແລ້ວເດ້. ລາວກໍອອກຈາກວັດເດ້ພີ່ນ້ອງ ອອກຈາກວັດ ບໍ່ມີບ່ອນຢູ່ເນາະພີ່ນ້ອງເນາະ. ຈຸດປະສົງຂອງລາວທີ່ລາວມາວັດ ແມ່ນວ່າລາວຢ້ານພີ່ນ້ອງ ຈັກແມ່ນຢ້ານອີ່ຫຍັງ ວ່າມີແຕ່ວ່າທະຫານຊິມາເອົາ ຄັນເຂົ້າມາວັດຄືໃຄແດ່ ເຮົາມາເພິ່ງວັດເພິ່ງວາ ເພິ່ງຄູບາອາຈານເນາະ. ວ່າກັນວ່າລາວຫັ້ນບາງເທື່ອກໍໄປກອດພະໄວ້ ກອດພະພຸດທະຮູບນະ ຢ້ານເຂົາມາເອົາ ຫາທີ່ເພິ່ງ ເວົ້າງ່າຍໆຊະ ຄົນຊິຕາຍແລ້ວຫາທີ່ເພິ່ງ. ຄ້າຍໆຄົນຕົກນ້ຳ ເປັນຕົວຢ່າງວ່າ ຊາວຢູ່ຊາວໃຍ ພີ່ນ້ອງເອີຍ ວ່າແຕ່ວ່າຈັບອີ່ຫຍັງໄດ້ກໍຊິຄວ້າອັນນັ້ນ ເພາະວ່າຢ້ານຈົມນ້ຳຕາຍເດ້. ອັນນີ້ຄືກັນນະ ຄົນຊິຕາຍເນາະ ພີ່ນ້ອງເນາະ. ມີຄົນມາເອົາໄດ໋ພີ່ນ້ອງ ລາວວ່າທະຫານ ທະຫານ ແຕ່ວ່າໃນພາບນິມິດ ໃນຕາລາວ ໃນຄວາມຮູ້ສຶກລາວທີ່ວ່າລາວເຫັນນະ ເພາະວ່າລາວເຫັນຢູ່ຜູ້ດຽວເດ້ ຈັກລາວເຫັນແບບໃດເນາະ ເປັນຄົນບູຮານ ເປັນຍົມມະທູດນະ ຜູ້ມາເອົາດວງວິນຍານນັ້ນແຫຼະ ຜູ້ທີ່ມາເອົາດວງວິນຍານຂອງຄົນຕາຍຫັ້ນແຫຼະ ເຂົາຈະເອົາໄປເນາະ ເຂົາມາເອົາ ລາວກໍວ່າທະຫານ. ຄວາມເຂົ້າໃຈຂອງບ່າວທອງລອນນີ້ ຄິດວ່າທະຫານນີ້ໜ້າຈະເປັນຍົມມະທູດເນາະ ເພາະວ່າມັນແຈ້ງແລ້ວເນາະ ລາວກໍບໍ່ຈັກຊິຢູ່ອີກເນາະ ລາວຊິມານັ່ງຢູ່ຫັ້ນ ລາວກໍຊິອາຍໃນໄທບ້ານໄທເມືອງບໍ່ ຫຼືວ່າລາວຊິເຂົ້າໃຈວ່າລາວຊິເພິ່ງພະເພິ່ງເຈົ້າ ເພິ່ງຈັ່ງໃດ ມັນກໍແຈ້ງແລ້ວ ລາວກໍພໍທີ່ຈະເມືອບ້ານເມືອເຮືອນໄດ້ຫັ້ນນະ ແຕ່ວ່າລາວກໍຍັງຢ້ານຢູ່ເນາະ ແຕ່ກໍຈຳເປັນຕ້ອງໄດ້ເມືອ ເພາະວ່າລາວມາແຕ່ຄືນນີ້ພຸ້ນ ລາວມາດີ້ນອນຢູ່ໂບດຢູ່ສິມຫັ້ນເນາະ. ພໍດີຈົວກໍວ່າ ຈົວຄູບາກໍວ່າ ເຈົ້າເມືອກ່ອນ ບັດແລ້ວຈັ່ງມາໃໝ່ ບັດແລ້ວຈັ່ງມາໃໝ່ເດີ ວ່າຊັ້ນ. ລາວກະບໍ່ກັບທາງເກົ່າແລ້ວ ລາວມາແຕ່ທາງໃຕ້ພຸ້ນ ລາວກະກັບທາງເໜືອ ລາວກະຍ່າງຕັດອອກຈາກວັດ ແລ້ວກະຍ່າງຕັດເຂົ້າບ້ານທ່າຂ້າມເນາະ ຫົວບ້ານລາວຂ້າງນັ້ນແຫຼະ ເອີ້ນວ່າຫົວບ້ານເນາະ ເວົ້າງ່າຍໆຊະວ່າຫົວບ້ານ ບ້ານທ່າຂ້າມເນາະ. ລາວກໍຍ່າງຕັດຂຶ້ນໄປໃສ່ຫົວບ້ານຂອງບ້ານລາວເອງຫັ້ນແຫຼະ ຕັດຜ່າປ່າໂພນອາລັກໄປເລີຍ ແລ້ວກໍຍ່າງເຂົ້າຈຸເຮືອນຂອງພໍ່ບ້ານອີ່ຫຍັງພຸ້ນນະ ແບບມັນມີຫົວນາແລ້ວ ມັນກໍມີໝູ່ບ້ານໜຶ່ງຢູ່ເທິງ ເອີ້ນວ່າທ້າຍປ່າ ທີ່ເຮົາແນມອອກຈາກວັດໄປ ມັນຊິມີປ່າໂພນອາລັກ ເຂົາເອີ້ນວ່າໂພນອາລັກ ແລ້ວກໍຈະມີໝູ່ບ້ານເບື້ອງຂ້າງນັ້ນ. ຫຼັງຈາກນັ້ນລາວກໍຈະຍ່າງຈາກຫົວບ້ານນີ້ມາຫາງບ້ານ ເພາະວ່າບ້ານລາວຢູ່ຫາງບ້ານເນາະ. ລາວກະສັບກະສ່າຍແບບວ່າລາວຢ້ານແຮງນະພີ່ນ້ອງ ລາວບໍ່ມີບ່ອນຊິໄປ ຄົນເຮົາຊິຕາຍເນາະ ເວົ້າງ່າຍໆຊະ ລາວຢ້ານ ເຂົາຊິມາເອົາລາວ ເຂົາບອກວ່າຮອດເວລາແລ້ວ ເຖິງເວລາແລ້ວ ເຂົາຊິມາເອົາ ລາວໄດ້ຍິນໃນຫູລາວ ແລະກະເວລາລາວແນມ ລາວກະເຫັນແຕ່ລາວຜູ້ດຽວ ເຫັນວ່າທະຫານຊິມາເອົາລາວ ລາວກະຍ່າງມາຕາມບ້ານ ມາກະພໍ້ຄົນຂີ້ເຫຼົ້າແດ່ ແລ້ວກະໝູ່ຄູ່ກັນ ເຂົາກະຍ່ຽນເຫຼົ້າໃຫ້ລາວກິນ ລາວກະເມົາເມືອເລີຍເດ້ ລາວກະເມົາເມືອເລີຍເນາະ ເມົາເມືອເລີຍ ລາວກະໄປນອນຢູ່ເຮືອນໄດ້ຄືນໜຶ່ງ ແຈ້ງມາໄດ໋ບາດນີ້ ແຈ້ງມາ ລາວສະສົມຄວາມຄຽດ ລາວຢ້ານ ລາວກົວ ຈະແມ່ນບາບແມ່ນກຳແມ່ນເວນຫຍັງ ເຮົາກໍບໍ່ຮູ້ເນາະພີ່ນ້ອງ ອາດຊິເປັນຍ້ອນໄປລັກເປັດລັກໄກ່ເຂົາມາປາດຄໍກິນຫັ້ນບໍ ຫຼືວ່າລັກງົວລັກຄວາຍ ຫຼືວ່າເປັນດ້ວຍບາບກຳທີ່ວ່າຄົນເຂົາດ່າເຂົາແຊ່ງລາວຫັ້ນບໍ ອັນນີ້ກໍບໍ່ຮູ້ເນາະ. ແຈ້ງມາລະຝົນມີດ ນັ່ງຝົນມີດຢູ່ເຮືອນລາວເອງໄດ໋ບາດນີ້. ເລີ່ມເລື່ອງໄດ໋ບາດນີ້ ເລີ່ມເລື່ອງທຳອິດຕອນກ່ອນລາວຊິປາດຄໍລາວເອງໄດ໋ ລາວຊິປາດຄໍລາວເອງ ແບບປາດຄໍເປັດຄໍໄກ່ໂລດນະພີ່ນ້ອງ. ລາວຝົນມີດໃນມື້ນັ້ນ ແຕ່ວ່າກໍບໍ່ໄດ້ບອກລູກບອກເມຍ ບອກລູກບອກເຕົ້າດອກວ່າລາວຝົນອີ່ຫຍັງ. ມັນເປັນມີດຊອຍຢາພີ່ນ້ອງ ຊອຍຢາເສັ້ນ ທີ່ເຮົາປູກຢາແລ້ວ ປູກຢາເສັ້ນນະ ມັນເປັນໃບເນາະ ເປັນໃບ ເຂົາກໍຈະໃຫ້ມັນສຸກ ໃຫ້ມັນໃບເຫຼືອງ ແລ້ວເຂົາເຈົ້າກໍມາໂຄ້ງພັນໃບໄມ້ ໃບຢາເຂົາ ແລ້ວເຂົາຈະເອົາມີດຊອຍຢາຊອຍ. ມີດມັນຈະເປັນມີດບາງໆ ສ່ຳຝ່າມືນີ້ ມີດບາງໆ ຝົນເຂົ້າອີ່ຫຼີໄດ໋ພີ່ນ້ອງ. ຂະໜາດເຮົາມາປັກໃສ່ຜົມນີ້ຍັງຈົດໆໆ ຂາດປຸດໆໆອອກ ເພາະມັນເຂົ້າ ເຂົ້າແຮງອີ່ຫຼີ ຄົມອີ່ຫຼີ ມີດນະ. ລາວກໍຝົນມີດຊອຍຢານີ້ ມີດທີ່ເອົາຊອຍຢາ ລາວກໍຝົນ ຝົນໄປຝົນມາ ຝົນຢູ່ແຕ່ເຊົ້າ ແລ້ວກໍຕາແລງສານ ໜ້າເຄັ່ງຕຶງເນາະ ບໍ່ເວົ້າບໍ່ວ່າກັບໃຜເນາະ ຄ້າຍໆຄືຄົນຮ້າຍນີ້ນະ ຄົນຢາກຮ້າຍ ຄົນເກັບກົດ ຄົນມີຄວາມທຸກວ່າຊັ້ນຊະ. ແຕ່ວ່າລູກເມຍກະແປກໆເນາະ ແຕ່ວ່າກໍບໍ່ໄດ້ຖາມຫຍັງວ່າ ແຕ່ກໍບໍ່ໄດ້ຖາມຫຍັງລາວຫຼາຍເນາະ ກະມີແຕ່ວ່າເຫັນລາວຝົນມີດ ແລ້ວກໍປ່ອຍລາວຝົນໄປເນາະ. ຫຼັງຈາກນັ້ນລູກເມຍເຂົາເຈົ້າກໍໄປຫາຢູ່ຫາກິນເນາະ ລູກເມຍເຂົາກໍໄປຫາຢູ່ຫາກິນວ່າຊັ້ນຊະ ໄປໄຮ່ໄປນາ ໄປໄຮ່ໄປສວນ ແລ້ວລູກເຕົ້າເຂົາກໍໄປເນາະ. ລາວກໍຢູ່ເຮືອນຄົນດຽວ ລາວກໍຝົນມີດ ຝົນເພື່ອຊິກຽມ ກຽມທີ່ຈະເຊືອດຄໍຕົວເອງແຫຼະພີ່ນ້ອງ. ຈັກແມ່ນອີ່ຫຍັງຊັກຈູງນຳພາລາວເຮັດໃຫ້ລາວເຮັດແບບນັ້ນເນາະ ຫຼືວ່າຍ້ອນກຳຍ້ອນເວນບໍ່ ຍ້ອນກຳຍ້ອນເວນຂອງລາວເອງບໍ່ ອັນນີ້ເຮົາກໍບໍ່ຮູ້ເນາະພີ່ນ້ອງເນາະ. ຝົນມີດໄປນຳ ແລ້ວກໍເຂືອເບິ່ງຜົມລາວນຳ ປາດເບິ່ງຄໍລາວເອງນຳ. ຝົນມີດຊອຍຢາເນາະ ຝົນວ່າມັນເຂົ້າແລ້ວບໍ່ເນາະ ກໍເຖືອໃຫ້ເບິ່ງ ເຖືອໃຫ້ເບິ່ງ ປາດເບິ່ງວ່າມັນເຂົ້າແລ້ວບໍ່. ຝົນນຳປາດຄໍຕົວເອງນຳ ຝົນນຳປາດຕົວເອງນຳ. ທີນີ້ລູກຫັ້ນມາແຕ່ໄຮ່ແຕ່ນາ ແຕ່ໄຮ່ແຕ່ສວນນະພີ່ນ້ອງ ກຳລັງເປັນສາວພີ່ນ້ອງ ກໍຂຶ້ນເຮືອນເບື້ອງຂ້າງໜຶ່ງເນາະ ສ່ວນພໍ່ກໍຢູ່ເຮືອນຄົວເນາະ ຂຶ້ນໄປ ກຳລັງເປັນສາວ ລູກເຕົ້າ ມີນາງອັນໜຶ່ງກຳລັງເປັນສາວເນາະ ໜ້າຈະເປັນເອື້ອຍກົກເນາະ ຂຶ້ນໄປເທິງເຮືອນເນາະ ມາແຕ່ໄຮ່ແຕ່ນາເນາະ ກໍຢູ່ໃນເຮືອນແຫຼະພີ່ນ້ອງ. ບັດນີ້ພໍ່ຫັ້ນຝົນມີດຢູ່ນອກຊານເນາະ ຢູ່ເຮືອນຄົວຫັ້ນແຫຼະວ່າຊະ ຝົນກໍປາດຄໍຕົວເອງ ຝົນກໍປາດເບິ່ງ ມັນເຂົ້າໄດ້ບໍ່ເນາະ ປາດ ປາດຕາມປາດ ມັນກໍຈົນຫ້ຽນອອກໄປ ຈ້ຳຄໍຫອຍ ເລືອດຍ້ອຍລົງກະລາງເຮືອນຫັ້ນ ບາ ເພາະວ່າຢາກເປັນຄຸວ່າຊັ້ນຊະ ມັນຍ້ອຍສັດໆໆລົງໄປ ເລືອດມັນພຸ່ງກະຈາຍອອກໄປ ເຈັດໆໆໆ ປຶ້ມ ປາດສຽວພີ່ນ້ອງເອີຍ. ຝົນແລ້ວກໍປາດ ຝົນແລ້ວກໍປາດຄໍຕົວເອງເນາະ ເຖືອຄໍຕົວເອງ. ບາດນີ້ຫຼັງຈາກນັ້ນໄຂປະຕູ ບາດນີ້ລາວປາດແລ້ວກໍຍ່າງເຂົ້າໄປໃນເຮືອນເນາະ ໄຂປະຕູເຂົ້າໄປ ເລືອດກໍພຸ່ງກະຈາຍອອກ ປຸດໆໆໆອອກ ແລ້ວກໍຄໍຕົກເຕື່ອຍຊິ ຍ່າງເຂົ້າໄປໃນເຮືອນຊິ. ບາດນີ້ລູກສາວເຫັນບາດນີ້ ຄັນລູກສາວເຫັນກໍຕົກໃຈບາດນີ້ ຮ້ອງແຕກເບິດບ້ານ ອີ່ພໍ່ ອີ່ພໍ່ປາດຄໍຕົວເອງ ອີ່ພໍ່ປາດຄໍຕົວເອງ ຊີ້. ລູກສາວກໍເລີຍໂລດລົງເຮືອນ ຢ້ານແຮງ ໂລດລົງເຮືອນເລີຍ. ເຮືອນກໍສູງເຕີບເດ້ພີ່ນ້ອງ ສູງເຕີບເດ້ ປະມານ 3 ແມັດ 4 ແມັດ ເຮືອນແບບຄ້າຍໆເຮືອນໄມ້ ເປັນເຮືອນໄມ້ ແຕ່ວ່າຄ້າຍໆເຊີງລັກສະນະໄປທາງເຮືອນແບບສົມບູນແດ່ ຄ້າຍໆຄືເຮືອນກະຕູບແດ່ ເປັນຄືຖຽງນາແດ່ຫັ້ນນະ ແບບຄົນເຮົາບ້ານນອກເນາະ ຄອບຄົວກໍຍັງທຸກຍາກ ກະເປັນເສົາໄມ້ຫັ້ນນະ ແຕ່ວ່າແອ້ມຝາໄມ້ ຝາໄມ້ເຮ້ຍບໍ່ ຝາທີ່ເຮົາສານເປັນແຕຫັ້ນ ແລະກະບາງຄອບຄົວກະ ບາງຮ້ານ ບາງບ່ອນ ບາງຝາກະເອົາໄມ້ແປ້ນມາແນບໆໆໆຫັ້ນນະພີ່ນ້ອງ ເອີ້ນວ່າເຮືອນແບບທຳມະຊາດ ແບບບ້ານນອກຫັ້ນນະ ວ່າຊັ້ນຊະ. ບາງບ່ອນກໍມຸງສັງກະສີ ບາງບ່ອນກໍມຸງ ມັນບໍ່ພໍກໍເອົາຫຍ້າມາມຸງປົນກັນເນາະ ພີ່ນ້ອງເນາະ. ເຮືອນກໍຫຼັງບໍ່ໃຫຍ່ປານໃດດອກ ກໍສ່ຳໃດສ່ຳໜຶ່ງນີ້ແຫຼະ ກໍເຮືອນແບບບ້ານນອກເຮົາແຫຼະ ວ່າຊັ້ນຊະ. ກະຫຼັງຈາກທີ່ຕາທອງຍ່າງໄປໃນເຮືອນເນາະ ລູກສາວກໍຢູ່ໃນເຮືອນເນາະ. ຫຼັງຈາກທີ່ລາວເຫັນພໍ່ວ່າຄໍຂາດຈັ່ງຊັ້ນ ແບບຄໍຕົກມາຈັ່ງຊີ້ ແລ້ວກໍເລືອດກໍພຸ່ງກະຈາຍຂຶ້ນ ປຸດປິດ ປຸດປິດຂຶ້ນ ເລືອດໄຫຼຂຶ້ນມາ ບໍ່ທັນຕາຍບາດດຽວເດ້ພີ່ນ້ອງ. ອີຕາທອງນີ້ ຫຼັງຈາກທີ່ວ່າລາວປາດຄໍລາວເອງແລ້ວ ລາວຍັງຍ່າງໂຢງໆຢູ່ ຍ່າງໃນເຮືອນ ຍ່າງຫຼົບໄປຫຼົບມາຢູ່ຈັ່ງຊີ້. ເຂົ້າໄປໃນເຮືອນນີ້ ລູກເຫັນ ລູກກໍຕົກໃຈເນາະ ໂລດລົງເຮືອນເລີຍພີ່ນ້ອງເອີຍ ຈົນຂາຄົນພີ່ນ້ອງ ຍ່າງຂາບໍ່ທ່ຽງ ຍ່າງແບບຂາບິດໄປຈັກໜ້ອຍໜຶ່ງ. ຄົນກໍບໍ່ແມ່ນຂີ້ຮ້າຍ ງາມເດ້ ລູກສາວລາວກໍງາມເຕີບຢູ່ ພໍເບິ່ງພໍແຍງຢູ່ ແຕ່ວ່າຂາກໍຢາກງ່ຽງໆ ພີ່ນ້ອງ ຢາກງ່ຽງໆ ຂາບໍ່ທ່ຽງ ເພາະວ່າມັນຂາຄົນບົນຕະໂພກນະ ເພາະເຮົາໂດດລົງເຮືອນເດ້ພີ່ນ້ອງ. ລາວກໍຮ້ອງແຕກຖີບແຕກແລ່ນເດ້ພີ່ນ້ອງ ວ່າພໍ່ຫັ້ນປາດຄໍຕົວເອງເນາະ. ບາດນີ້ຊາວບ້ານຊາວເມືອງເນາະ ປີນັ້ນຫັ້ນນ້ຳກໍຖ້ວມເດ້ພີ່ນ້ອງ ນ້ຳກໍຢາກຖ້ວມເຂົ້າຖ້ວມນ້ຳ ຖ້ວມຄັນໄດ ບັນໄດຫັ້ນ ຖ້ວມເບິດພີ່ນ້ອງ. ບາງບ່ອນກໍນ້ຳບົກລົງແດ່ແລ້ວ ແຕ່ວ່າມັນຍັງມີໂຄນມີຕົມ ພຽງເຄິ່ງຂາພຸ້ນເດ້ ບາງບ່ອນມັນຖ້ວມນະ. ປີນັ້ນກໍນ້ຳຖ້ວມເນາະ ລາວຮ້ອງແຕກເບິດບ້ານ ລາວກໍ ຊາວບ້ານຊາວເມືອງເຂົາກໍຫຼັ່ງ ເຂົາກໍແຕກມາເນາະ ແຕກມາເບິ່ງ. ບາດນີ້ເຂົາກໍບໍ່ຫານເຂົ້າໄປໃກ້ເດ້ພີ່ນ້ອງ ເຂົາບໍ່ຫານເຂົ້າໄປໃກ້ ເຖິງວ່າເຂົ້າໄປໃກ້ແລ້ວກະ ເຖິງເຂົ້າໄປຊ່ອຍກະ ຄິດວ່າລາວໜ້າຈະບໍ່ລອດ ເພາະວ່າລາວເຖືອຄໍລາວຈົນຊິຂາດເດ້ ລາວຍັງບໍ່ທັນຕາຍ ລາວຍັງເອົາມີດເຖືອຢູ່ໃນເຮືອນລາວ ປາດຄໍຕົວເອງຢູ່ ເລືອດໄຫຼກະຊຸຍອອກ ໄຫຼລົງພື້ນເຮືອນ ຢູ່ກະລາງເຮືອນເຕັມສະ ມີແຕ່ເລືອດ. ວ້າ ຄັນເປັນຈັ່ງຊັ້ນແລ້ວເຮັດຈັ່ງໃດເນາະ? ເຂົາເຈົ້າກໍບໍ່ຫານເຂົ້າໄປໃກ້ ເຂົາກໍຂຶ້ນເທິງກົກໄມ້ ກົກຍຸມ ກົກບັກມ່ວງຢູ່ທາງຂ້າງເຮືອນລະ ສ່ອງເບິ່ງລາວຢູ່ໃນເຮືອນເນາະ ສ່ອງເບິ່ງລາວໃນປ່ອງໃນຫຍັງ ລາວນັ່ງປາດຕົວເອງ ຈົນລາວສິ້ນໃຈ ຈົນລາວສິ້ນໃຈ ຄໍຈົນຍັງເອັນດຽວໜຶ່ງ ໜ້ອຍດຽວຊິຂາດອອກຈາກຄໍນີ້ເນາະ ຍັງມີແຕ່ເສັ້ນເອັນໜ້ອຍດຽວເທົ່ານັ້ນນະ ເຕື່ອຍຈັ່ງຊີ້ ລົ້ມພຸບລົງ ຫົວພຸບລົງ ແລ້ວກໍສິ້ນໃຈ ປາດຈົນຕົວເອງຕາຍວ່າຊັ້ນຊະ ແບບທໍລະມານທີ່ສຸດເລີຍ. ກໍບໍ່ຮູ້ແຫຼະວ່າລາວຊິທໍລະມານສ່ຳໃດເນາະ ແຕ່ວ່າຕາມທີ່ວ່າເຮົາເບິ່ງນີ້ວະ ກໍຢາກວ່າທໍລະມານຫຼາຍເຕີບໄດ໋ເນາະພີ່ນ້ອງ. ແຕ່ວ່າໃນຄວາມຮູ້ສຶກຂອງລາວເອງ ລາວຊິເຈັບບໍ່ ລາວຊິປວດບໍ່ເນາະ. ເຮົານີ້ຊ້ຳຊາວ່າແຕ່ວ່າມີດຖືກໜ້ອຍໜຶ່ງນີ້ນະ ເຮົາກໍຍັງເຈັບປວດພໍແຮງເລີຍເນາະພີ່ນ້ອງເນາະ. ອັນນີ້ລາວນັ່ງປາດຕົວເອງຈົນລາວສິ້ນໃຈນີ້ ເຈົ້າຄິດເບິ່ງວ່າລາວຊິທໍລະມານສ່ຳໃດເນາະ ລາວຊິທໍລະມານບໍ່ ຫຼືບໍ່ທໍລະມານ ອັນນັ້ນຄິດເບິ່ງເນາະພີ່ນ້ອງເນາະ. ລອງຄິດເບິ່ງເນາະພີ່ນ້ອງເນາະ ວ່າລາວຊິທໍລະມານສ່ຳໃດເນາະ. ບັດທີນີ້ຫັ້ນ ຫຼັງຈາກລາວໄດ້ເສຍຊີວິດແລ້ວນີ້ ເຂົາເຈົ້າກໍເອົາລາວໄປຝັງເນາະ ຝັງຢູ່ໃນປ່າຊ້າໃກ້ໆແຖວນັ້ນແຫຼະ ເພາະວ່າຄົນຕາຍແບບບໍ່ປົກກະຕິ ຕາຍແບບຂ້າຕົວເອງຊີ້ນະ ຕາຍແບບລາວເຮັດ ລາວເລືອກເສັ້ນທາງທີ່ຈະເຮັດແບບນັ້ນເນາະພີ່ນ້ອງເນາະ ເລືອກເສັ້ນທາງທີ່ຈະເຮັດແບບນັ້ນ. ຖືວ່າບຸນກຳລາວມາຮອດຫັ້ນແຫຼະພີ່ນ້ອງ ຄິດວ່າບຸນກຳລາວມາຮອດຫັ້ນແລ້ວ ເພາະວ່າລາວເລືອກທີ່ຈະໄປດ້ວຍເສັ້ນທາງແບບນີ້ເນາະ. ລູກເຕົ້າກະ ລູກເມຍລາວກະຮ້ອງໄຫ້ອາໄລອາວອນ ໂອ້ຍ ບ້ານນັ້ນກະງຽບເຫງົາໄປດ້ວຍຄວາມແບບວ່າ ເປັນເລື່ອງທີ່ວ່າຫົດຫູ່ທີ່ສຸດນະພີ່ນ້ອງ ເປັນເລື່ອງທີ່ວ່າຫົດຫູ່ທີ່ສຸດ. ຖືວ່າໃນບ້ານມັນບໍ່ເຄີຍເກີດເຫດການແບບນັ້ນເດ້ເນາະ. ຫຼັງຈາກລາວໄດ້ສິ້ນໃຈແລ້ວ ເຂົາເຈົ້າກະເອົາໄປຝັງເນາະພີ່ນ້ອງເນາະ ເອົາໄປຝັງ ເອົາໄປຝັງ ແລ້ວກະໃນຄືນນັ້ນຫັ້ນ ໝາຫັ້ນຫອນ ຫອນເຫົ່າ ໝາຢູ່ວັດກະເຫົ່າກະຫອນ ພີ່ນ້ອງເອີຍ ເຫົ່າຫອນເບິດບ້ານເບິດເມືອງ ໝາເຫົ່າ ເຫົ່າດົນໄດ້ເປັນ 4-5 ວັນກະບໍ່ເຊົາ. ທຸກໆຄືນນີ້ແມ່ນໝາເຫົ່າໂລດ ໃນຊ່ວງທີ່ວ່າສ່ຳວ່າໝໍຊິແຈ້ງຫັ້ນນະ ປະມານຕອນທ່ຽງຄືນ ປະມານ 3 ໂມງ 4 ໂມງ ໝໍຊິແຈ້ງ ເຫົ່າຫອນ ເຂົາວ່າຕາທອງອອກອາລະວາດ ຕາທອງອອກອາລະວາດ. ລາວເສຍຊີວິດແບບຫ້ຽນທີ່ສຸດນະ ແບບເປັນຕາຢ້ານວ່າຊັ້ນຊະ. ແຕ່ລະມື້ແຕ່ລະເວັນນີ້ໝາຫອນ ສຽງລາວຄ້າຍໆຄືເຮັດແຕ່ງຢູ່ຄົວກິນຢູ່ເຮືອນນະ ດັງປ້ອງແປ້ງປ້ອງແປ້ງ. ອັນນີ້ໄທບ້ານໄດ້ຍິນເດ້ພີ່ນ້ອງ ໄທບ້ານໄດ້ຍິນ ໄດ້ຍິນສຽງດັງປ້ອງແປ້ງປ້ອງແປ້ງປ້ອງແປ້ງ. ສຽງລາວມາແຕ່ງຢູ່ຄົວກິນ ຈັກແມ່ນລາວຊິມາຄົວເປັດຄົວໄກ່ແບບທີ່ລາວເຄີຍເຮັດຫັ້ນບໍ່ ເຮົາກໍບໍ່ຈັກເນາະ ທີ່ລາວເຄີຍໄປລັກເປັດລັກໄກ່ເຂົາ. ໝາຫອນໝາເຫົ່າ ໂອ້ຍ ເຂົາຈົນຢ້ານເດ້ພີ່ນ້ອງ ໃນບ້ານເຂົາຈົນຢ້ານ ບໍ່ກ້າລົງເຮືອນລົງຊານເລີຍແຫຼະ ປີນັ້ນ ໃນຊ່ວງນັ້ນເດ້. ຕໍ່ມາເຮືອນຫຼັງທີ່ລາວເສຍຊີວິດໃສ່ ລາວປາດຄໍໃສ່ ເຂົາກໍມ້າງຖິ້ມເບິດ ມ້າງຖິ້ມ ກໍຕອນນີ້ປັດຈຸບັນນີ້ກໍແມ່ນລູກເຕົ້າເຂົາເຈົ້າເຮັດເຮືອນຂຶ້ນມາໃໝ່ເນາະ ແລະກະລູກເຕົ້າລາວສ່ວນໃຫຍ່ກະໄລ່ໃພ້ໄລ່ເຂີຍແລ້ວ ສ່ວນຕອນນີ້ໄລຍະນີ້ ແລະເຂົາເຈົ້າກໍໜີເມືອໄທເນາະ ວ່າກັນວ່າມີລູກສາວລາວທີ່ວ່າຢູ່ໃນເຫດການທີ່ວ່າລາວໂລດເຮືອນລົງຫັ້ນນະ ຫຼັງຈາກເຫັນພໍ່ປາດຄໍຕົວເອງເນາະ ລາວກໍໂລດເຮືອນລົງ ຜູ້ນັ້ນໄດ້ຜົວຄົນໄທເດ້ພີ່ນ້ອງ ໄດ້ຜົວຄົນໄທ ໄດ້ຍິນວ່າແນວນັ້ນແຫຼະ ລາວໄປໄທໄປຫຍັງ ໄປທຳງານຢູ່ໄທເນາະ ລາວກໍໄດ້ຜົວ ໄດ້ສ້າງຄອບຄົວຂອງລາວເນາະ ແລະກໍລູກເຕົ້າຂອງລາວຫຼາຍຄົນກໍແມ່ນວ່າໄດ້ລູກໄດ້ເມຍໄປເບິດເນາະພີ່ນ້ອງເນາະ ກໍຖືວ່າເປັນຄອບເປັນຄົວໃໝ່ເນາະ ເຮືອນຫຼັງເກົ່າກໍມ້າງອອກ ກໍເຮັດໃໝ່ພີ່ນ້ອງ ເຮັດໃໝ່ໃນໃກ້ໆບໍລິເວນດິນລາວແຖວນັ້ນແຫຼະເນາະ ເຂົາເຈົ້າອາດຊິບໍ່ຢາກຢູ່ເນາະ ເຂົາເຈົ້າອາດຊິບໍ່ຢາກຢູ່ເນາະ ເຮືອນທີ່ລາວໄດ້ເຮັດລາວເອງແບບນັ້ນຫັ້ນນະ ແບບປາດຄໍຕົວເອງແບບນັ້ນຫັ້ນນະ ເຂົາກໍເລີຍມ້າງອອກເຮັດໃໝ່ເນາະ ລູກເຕົ້າມ້າງອອກເຮັດໃໝ່. ອັນນີ້ກໍຄືເລື່ອງລາວຂອງຕາທອງທີ່ໄດ້ເສືອນຄໍຕົວເອງ ທີ່ໄດ້ປາດຄໍຕົວເອງເນາະ ທີ່ໄດ້ຈົບຊີວິດຕົວເອງໃນລັກສະນະແບບນັ້ນເນາະ ພີ່ນ້ອງເນາະ. ຖືວ່າເລື່ອງນີ້ເປັນເລື່ອງທີ່ວ່າຫົດຫູ່ທີ່ສຸດເລີຍ ບ້ານເມືອງເຮົາກໍຢ້ານ ເບິດບ້ານເບິດເມືອງຢ້ານແຫຼະ ມັນເປັນເຫດການທີ່ວ່າສະເທືອນຂວັນທີ່ສຸດເນາະ ພີ່ນ້ອງເນາະ ມັນເປັນເລື່ອງທີ່ສະເທືອນຂວັນທີ່ສຸດ. ປັດຈຸບັນນີ້ກໍຖືວ່າຜ່ານມາຫຼາຍປີແລ້ວ 20-30 ປີແລ້ວເນາະ ທີ່ລາວໄດ້ຈົບຊີວິດລາວໄປໃນລັກສະນະແບບນັ້ນເນາະ. ອັນນີ້ຄືເລື່ອງລາວຂອງຕາທອງເນາະ. ຫວັງວ່າຄລິບນີ້ຈະເປັນຄລິບທີ່ວ່າໃຫ້ຂໍ້ມູນທາງດ້ານການສຶກສາ ເປັນເລື່ອງຕຳນານ ເລື່ອງลี้ລັບ ເປັນເລື່ອງເກົ່າເລື່ອງແກ່ທີ່ນຳເອົາມາເວົ້າເນາະ ພີ່ນ້ອງເນາະ. ບໍ່ແມ່ນເລື່ອງທີ່ເລວຮ້າຍ ບໍ່ແມ່ນເລື່ອງທີ່ວ່າຊວນໃຫ້ເຮັດປະຕິບັດຕາມ ບໍ່ແມ່ນເດີ້. ແຕ່ວ່າເປັນເລື່ອງທີ່ວ່າເຮັດໃຫ້ເຮົາວິເຄາະ ຈະແຍກແຈກແຈງເບິ່ງສະຖານະການ ວ່າຖ້າເຮົາເຈີສະຖານະການນີ້ ເຮົາຊິເຮັດໂຕແບບໃດ ແລະກໍຄວນຊິຮັບມືແບບໃດນະພີ່ນ້ອງ. ຖ້າເຫັນພໍ່ເຫັນແມ່ ຫຼືວ່າຜູ້ທີ່ວ່າຢູ່ໃກ້ຊິດຕິດແທດ ເປັນໂລກທາງຈິດບໍ ຫຼືວ່າເປັນໂລກແຫ່ງແບບຄວາມຢ້ານກົວ ເປັນວິປະລິດຈິດວິປະລາດຈັ່ງຊີ້ນະພີ່ນ້ອງ. ລາວອາດຊິເຈີເຫດການຫຍັງມາ ຍ້ອນກຳຍ້ອນເວນອີ່ຫຍັງຈັ່ງຊີ້ນະ ລາວຄືມາຈົບຊີວິດແບບນີ້. ອັນນີ້ເປັນຂໍ້ມູນທາງດ້ານການສຶກສາສ່ວນໜຶ່ງ ແລ້ວກະອີກສ່ວນໜຶ່ງກະນຳມາເວົ້າໃນເລື່ອງລັກສະນະແບບຫຼອນໆ ແບບຕຳນານເດີພີ່ນ້ອງເດີ. ແບບຕຳນານເນາະພີ່ນ້ອງ. ແລະບ່າວທອງຫຼອນກໍຕ້ອງຂໍໂທດຂໍອະໄພເດີ ທີ່ໄດ້ນຳເອົາເລື່ອງລາວທີ່ສະຫຍົດສະຫຍອງ ເອົາເລື່ອງລາວທີ່ໜ້າຫົດຫູ່ແບບນີ້ມາເວົ້າເນາະ. ແຕ່ວ່າຄັນບໍ່ເວົ້າ ຫຼາຍຄົນກໍບໍ່ຮູ້ເນາະ ກໍຕ້ອງໄດ້ເວົ້າເນາະ ເພື່ອໃຫ້ເປັນຕຳນານ ເພື່ອໃຫ້ເປັນເລື່ອງຫຼອນໆ ເພື່ອໃຫ້ເປັນເລື່ອງເລົ່າທີ່ຜ່ານມາເນາະ ເປັນເລື່ອງທີ່ວ່າຄົນບໍ່ຮູ້ກໍຈະໄດ້ຮູ້ເນາະພີ່ນ້ອງເນາະ. ຕ້ອງຂໍໂທດຂໍອະໄພນຳຫຼາຍໆ ແລະກໍໃຫ້ທຸກຄົນເນາະ ທຸກທ່ານຟັງດ້ວຍການມີສະຕິເນາະ ແລະກໍໃຊ້ວິຈາລະນະຍານໃນການຮັບຊົມຮັບຟັງເດີພີ່ນ້ອງເດີ. ແຕ່ບ່າວທອງຫຼອນມີເຈດຕະນາວ່າບໍ່ໄດ້ເວົ້າໃຫ້ເສຍຫາຍອີ່ຫຍັງເນາະ ເປັນເລື່ອງທີ່ເກີດຈາກຄວາມເປັນຈິງ ແຕ່ວ່ານຳເອົາມາເວົ້າເພື່ອເປັນອຸທາຫອນ ເຮັດໃຫ້ເຮົາເກີດມີຄວາມລະມັດລະວັງ ໂດຍສະເພາະຄົນໃກ້ຊິດ ຖ້າເພິ່ນມີໂລກທາງຈິດ ຫຼືມີຄວາມຢ້ານກົວ ຫຼືມີຄວາມຄິດທີ່ແບບຄິດສັ້ນຄິດຫຍັງຈັ່ງຊີ້ນະ ແບບຢາກທຳລາຍຕົວເອງໃນລັກສະນະແບບນີ້ ຄວນຢູ່ໃກ້ຊິດ ແລ້ວກໍເບິ່ງແຍງໃຫ້ດີໆເນາະພີ່ນ້ອງເນາະ. ຈຸດປະສົງຂອງບ່າວທອງຫຼອນນີ້ກະແບບນີ້ເນາະພີ່ນ້ອງເນາະ ແລະກະອີກສ່ວນໜຶ່ງກະເປັນຂໍ້ມູນທາງດ້ານການສຶກສາເດີພີ່ນ້ອງເດີ. ຫວັງວ່າຄລິບນີ້ຄົງຈະເປັນຄລິບທີ່ວ່າໜ້າສົນໃຈ ແລະກະຫວັງວ່າທ່ານຜູ້ຊົມຫຼາຍຄົນກະອາດຊິມັກເລື່ອງລາວແບບນີ້ເນາະພີ່ນ້ອງເນາະ. ຝາກກົດໄລ ກົດຕິດຕາມ ກົດແຊແດ່ເດີພີ່ນ້ອງເດີ. ດຽວມື້ໜ້າເນາະ ບ່າວທອງຫຼອນຊິມາເລົ່າສູ່ຟັງອີກເລື່ອງลี้ລັບ ເລື່ອງຕຳນານ ເລື່ອງເກົ່າແກ່ເນາະພີ່ນ້ອງເນາະ. ສຳລັບມື້ນີ້ເນາະ ຕ້ອງຂໍຕົວລາທຸກຄົນໄປກ່ອນເນາະ. ຂໍຂອບໃຈພີ່ນ້ອງ.